ຢາກຮ້າຍວ່າຊິລົງລ້າງແຄ້ນມັນ ຄັນມັນແດດຄັກ ແອວມັນຄັກໂລດບັດນີ້. ເມື່ອເຫັນຜູ້ເສກຜູ້ສາວລຽນທຽນຄືນີ້ ປາດ ເພິ່ນກໍຫ້າວກະດິ້ງກະດິດ ຊື່ນແລ້ວເພິ່ນກໍໄດ້ ເບິ່ງເຂົາ ເບິ່ງເດືອດໆ ເບິ່ງແລ້ວ ເບິ່ງກັນແລ້ວເນາະ ເຮົາກໍບໍ່ໄດ້ ຊິໃນໃຈມີຄວາມຄິດຢູ່ວ່າ ໂອ້ຍ ຢາກໄປໄລ່ໄປກ່ຽວເຂົ້າຊ່ອຍຢູ່ນາເດ້ ມີບໍ່? ເນາະ ເຮົາກໍຄິດແຕ່ວ່າ ໂອ້ ແຕ່ເຮົາເປັນຕາແພງແທ້ ອີນາງເນາະ ເຮົາກໍໃກ້ ໂອ້ຍ ກ່ຽວເຂົ້າເວົ້າຫຍອກໄປນຳເດ້ ສາວເຮົາກໍຢູ່. ເອີ ເວີຍເຮີ້ຍ ມື້ນີ້ຄາລົມຄົມຄາຍມື້ນີ້ວ່າ ແທ້ກັບໝູ່ມາກ່ຽວເຂົ້າ ໝູ່ເຫັນອັນວ່າ ກະປ໋ອງອັນວ່າ ນຳຄະນາຍຄະນານະ ປ໋ອງເບຍປ໋ອງຫຍັງນະ ເຂົາກໍທ້ວງເດ້ ໂດຍ ອັນລູກຫຼານ ເຂົາກໍທ້ວງວ່າ ໃຜໄດ້ກິນອັນນີ້ເນາະ ລຸງດີບໍ່ກິນນີ້ ເຂົາວ່າ ເອົາມາໃຫ້ກໍບໍ່ແມ່ນຂ້ອຍກິນເດ້ ໝູ່ກິນຂາຍໄປໃຫ້ໄປນາ ໝູ່ກໍຖິ້ມປ໋ອງລົງ ເຂົາເຫັນເຂົາກໍທ້ວງ ໂດຍ ຂ້ອຍວ່າ ໂອ້ຍ ກໍພໍຢູ່ນຳນັ້ນແລ້ວວ່າ ກຶບໂຕນີ້ເຂົ້າໄປແລ້ວກໍຄື ລາງເທື່ອຄິດໄປເນາະ ໃສ່ເຫັນໜ້າຜູ້ເສກຜູ້ສາວຊຸມນ້ອຍແນວນີ້ກໍມີແຮງໄປວ່າ ໂດຍ. ມາມື້ໃດກະເຫັນກ່ຽວຜູ້ດຽວຊຸມື້ຊຸມື້ເນາະພີ່ນ້ອງເນາະ ເພາະວ່າຕອນນີ້ເຂົ້າຢູ່ໄຮ່ຢູ່ນາ ຜູ້ໃດກະສຸກເຕັມທ້ອງໄຮ່ທ້ອງນາເບິດແຫຼະພີ່ນ້ອງເອີຍ ໝູ່ກະບໍ່ຢາກມາແລ້ວ ເຮົາຊິຈ້າງ ເຮົາຊິຫວ່ານກະໄດ້ເນາະ ກະຕ້ອງຈຳເປັນຕ້ອງເກາະຕ້ອງກ່ຽວຜູ້ດຽວພີ່ນ້ອງເອີຍ. ຕອນນີ້ເປັນເວລາທ່ຽງຕົງ ແດດຮ້ອນ ປາດ ພີ່ນ້ອງເນາະ ລຸງກະເມື່ອຄືນນີ້ພານ້ອງເນເນ່ໄປດິນບຸນອອກພັນສາ ຫຼືວ່າບຸນແຂ່ງເຮືອເນາະພີ່ນ້ອງເນາະ ເຂົາເຈົ້າໄຫຼເຮືອໄຟກັນຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພໍດີວ່າຕື່ນມາສວຍນະ ຄິດຢາກກິນເຂົ້າ ຈຸໄຟຕົ້ມໜໍ່ໄມ້ໃຫ້ແມ່ນ້ອງເນເນ່ແລ້ວ ເຮັດລວກເສັ້ນໝີ່ເນາະພີ່ນ້ອງເນາະ ໃຫ້ເພິ່ນຮຽບຮ້ອຍແລ້ວ ຄິດຫິວເຂົ້າ ເອົ້າ ວ່າ ໂທຖາມແມ່ເບົາລີວ່າ ເພິ່ນອອກໄປແລ້ວຫຳເອີຍ ວ່າຊັ້ນວ່າ ຈັກຊິໄດ້ຫຍັງກິນບຸຫັ້ນ ຄົນຍັງບໍ່ສະບາຍຢູ່ ວ່າຊັ້ນວ່າ ຄືໄດ້ຍິນວ່າຊິໄປສັກຫືດສັກຢາ ເພິ່ນວ່າ ແມ່ຕູ້ບອກກະເລີຍພີ່ນ້ອງເນາະ ຊອກຕູ້ພີ່ນ້ອງເນາະ ລຸງກະໄດ້ຊີ້ນພີ່ນ້ອງເອີຍ ມາຍ່າງສູ່ກັນກິນ ຫຼືວ່າມາປີ້ງຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ໂຕ ກິນເຂົ້າທ່ຽງເຂົ້າງາຍຫຼືຍັງບຸນີ້? ຍັງ ຍັງ ຍັງ. ໂອ້ຍ ຮ້ອນເດ້ບ່າວເອີຍ ໝາຍຄວາມວ່າໄດ້ຫຼາຍເຕີບແລ້ວມື້ນີ້ພຸ້ນເນາະ ຫຼາຍເຕີບແລ້ວ. ໂອ້ ໂດຍ ໂດຍ ມາຕັກໄວ້ ຕັກໄວ້ແຕ່ເຊົ້າພຸ້ນວ່າ ບໍ່ທຳມະດາແລ້ວຊັ້ນນີ້ນະ ເປັນໄດຄັບ ມື້ນີ້ມັນຄືແດດ ເອົາ ຄືບໍ່ເອົາໂຕນີ້ນະ ຖິ້ມມາຫຍັງນີ້ ມັນຄືແດດແດ່ ໂດຍ ກໍຊິໄດ້ຍຳເບິດເລີຍແລ້ວ ບັດຊິເອົາ ຊິແມ່ນເຮັດພັນແນວມັນນີ້ ໂດຍ ເອົາ ສະບາຍດີເດີບ່າວເດີ ສະບາຍດີ ຢູ່ດີມີແຮງ ໂດຍ ເອົາ ໄດ້ຍິນວ່າແມ່ຕູ້ວ່າໄປສັກຢາໃຊ່ບໍ່ມື້ເຊົ້ານີ້ນະ ໄປສັກຢາ ສັກມື້ຄືນນີ້ ຮະ ສັກມື້ຄືນນີ້ ສັກແຕ່ມື້ຄືນ ແມ່ນ ສັກແລ້ວກໍອອກມານາພີ້ແລ້ວ ເຂົາເຈົ້າໃສ່ໃຫ້ຈັກເຂັມລະ ສອງເຂັມ ໂອ້ ເຂົ້າກັນເລີຍຄືນນີ້ ຍ່າງເຊມາ ບ້າວ່າ ໂດຍ ໂອ້ຍ ຢາກໃຫ້ລໍກໍບໍ່ລໍແລ້ວ ແຂ່ງອັນແດດກ່ຽວເຂົ້າປານນີ້ ໂດຍ ລໍບໍ່ລໍກໍຊາລະ ພໍແຕ່ວ່າມີກິນມີຢາກນຳບ້ານນຳເມືອງແຫຼະພໍ ໂດຍ ຂ້ອຍນະ ແດດແຫ້ມແທ້ນີ້ ບໍ່ຄິດຈະຂຶ້ນໄປກິນເຂົ້າງາຍເຂົ້າຫຍັງບໍ່ນີ້ບໍ່ ຄິດຢູ່ຫັ້ນແຫຼະ ເອົາອີກກ່ອນຈັກໜ້ອຍ ເອົາອີກຈັກໜ້ອຍ ບໍ່ວ່າດອກ ບ່າວ ຮ້ອນແດດເດ້ເຮົາ ເຈົ້າຢາກກິນເຂົ້າແລ້ວບໍ່ ຢາກ ດຽວຂ້ອຍກໍຊິຂຶ້ນໄປປີ້ງໃຫ້ ເຈົ້າກິນແລ້ວບໍ່ ຫຼືວ່າຍັງບໍ່ທັນໄດ້ກິນ? ຕ້ອງກິນກໍຊິສອງຄາບແລ້ວຂ້ອຍກໍບາດນີ້ ບໍ່ ເຂົ້າເຊົ້ານະກິນແລ້ວ ເຂົ້າເຊົ້ານະກິນແລ້ວ ແຕ່ມືດຊຸມຊິມພຸ້ນແຫຼະຂ້ອຍ ໂດຍ ມື້ມາຂ້ອຍກິນເທົ່າໃດ ໂດຍ ຍັງເຫຼືອແຕ່ເຂົ້າງາຍ ບໍ່ເອົາເກືອກົບນະ ຕາສີໃສຊິດອກ ໄປໆໆ ແລ້ວກຳນັ້ນຂຶ້ນໄດ້ ຂຶ້ນໄດ້ ຮ້ອນໄດ້ພີ່ນ້ອງເອີຍ ເບິ່ງແດ່ເຂົ້ານະ ປາດໂທ້ ພີ່ນ້ອງເອີຍ ເປັນປ່ຽງ ເປັນປ່ຽງຢູ່ເຂົ້ານີ້ ໂອ້ຍເນາະ ບໍ່ມີໃຜຢາກມາກ່ຽວຊ່ອຍແດ່ບໍ່ ຜູ້ບ່າວ ເຖົ້າເດ້ພີ່ນ້ອງເອີຍ. ເຖົ້າດີເດ້ ອາຍຸ 30 ປາຍ 34 35 ເວົ້າຄືເນາະ ລົດອາຍຸເຈົ້າຂອງລົງຫຼາຍເນາະ. ຊົ່ວ ຈະຈ່ອຍລົງໄດ້ເຈົ້າເນາະ. ໂອ້ຍ ບໍ່ຈ່ອຍແລ້ວ ເຈົ້າກໍເບິ່ງດີກວ່າ ລຳບາກຄານເອີຍ ແລະ ພວກຟ້າພວກຝົນນີ້ ໂດຍ ໂພດໂພ ເບິດໄຮ່ນີ້ກໍຊິແລ້ວແລ້ວລະວະນີ້ບໍ່? ປະມານຈັກມື້ນີ້ ອັນວ່ານີ້ ປະມານຈັກມື້? ອັນນີ້ ໂດຍ ສອງມື້ ສອງມື້ ມື້ນີ້ກັບມື້ອື່ນເນາະ. ແມ່ນ ຮຽບຮ້ອຍເນາະ ຮຽບຮ້ອຍ. ຈ້າງເຂົາກໍບໍ່ມາເນາະບ່າວເນາະ. ໂອ້ຍ ເພິ່ນກໍຍາກແລ້ວ ບ້ານຫຼາຍຄົນນະ ເຮົານີ້ກໍຈ້າງແລ້ວ ເພິ່ນກໍນັ້ນແຫຼະ ນະ ເຂົ້ານາເພິ່ນກໍກ່ຽວແລ້ວເນາະ. ໂອ້ 2 ລ້ານກວ່າພຸ້ນໃດ໋. ໂດຍ 2 ລ້ານຢາກໝໍ້ເກືອບຈະຊາມພຸ້ນແລ້ວ ເພື່ອທັງຊື້ຢູ່ຊື້ກິນແດ່ເນາະ. ໂດຍ ຊື້ຊີ້ນໄປລາບ ມາລາບສູ່ໝູ່ກິນແດ່ ມື້ນັ້ນກໍພໍດີເບິດ 500,000 ພຸ້ນໃດ໋. ໂດຍ ຊື້ຊີ້ນມື້ນັ້ນກໍ ໄປ ຂຶ້ນຮ້ອນເດ້. ໂອ້ຍ ພີ່ນ້ອງເອີຍ ມາຢືນຄາວດຽວນີ້ຊິໄໝ້ແຫຼະອັນນີ້. ແມ່ນ້ອງນີນີລາວຍັງເວົ້າຢູ່ ໃສ່ເສື້ອແຂນຍາວແດ່ພໍ່ ວ່າຊັ້ນວ່າ. ຂ້ອຍໂດນອົບຜິວ ອັນວ່ານັ້ນຢູ່ເດ້. ຢາກອົບ ຢາກອົບຢາກໄໝ້ກໍວ່າໄປໂລດນະ ເຮັດຫຍັງກໍເຮັດໂລດນະ. ມັນນັ້ນນະ ຮະ ຜິວພຸ້ງໃນນ້ຳຄັນນະ. ຈະໄປຢຽບມັນຫຍັງນະ? ຂ້ອຍຢຽບໃຫ້ມັນກິນຕີນ ມັນນອນຄືນມັນຈະຄັນຄັກ ຄັນລຽດໆ. ຫຼາຍຄົນຫຼາຍເປັນ ຫຼາຍຄົນຫຼາຍເຮັດ. ເກີດມາແຕ່ທ້ອງພໍ່ທ້ອງແມ່ ໝູ່ບໍ່ຢາກໃຫ້ອັນວ່າ ແຕ່ວ່າເຮົາຊ້ອມແມ່ນເດ້ ຊ້ອມໄວ້. ເຮົາເຫັນນ້ຳຄັນ ເຮົາກໍເລໃຫ້ໂລດ. ໂດຍ ຢຽບໃສ່ແມ່ນ ບັດເຮົາໄປວັນໜ້າ ມັນກໍ ມັນບໍ່ກິນແລ້ວ ບາດມັນລຶ້ງເດ້. ໂດຍ ໂດຍ ໂດຍ. ວິທີການຂອງເພິ່ນ. ຂ້ອຍວ່າແຮງພໍ້ຫຼາຍ ແຮງອັນນີ້ແຫຼະ. ບໍ່ໄດ້ ບັດເຈົ້າເບິ່ງວ່າເຮົາກິນ ຂ້ອຍນະບໍ່ໄດ້ກິນເດ້. ໂດຍ ໂດຍ. ຫັ້ນນະ ແບບມັນບໍ່ແກ່ ມັນບໍ່ເຄີຍພໍ້ນະ ໄປຢຽບໜ້ອຍໜຶ່ງມັນກໍກິນໂລດເດ້ນ້ຳ. ແມ່ນ ຕີນຂ້ອຍ ເວົ້າຂໍໂທດນຳພີ່ນ້ອງເອີຍ ຢຽບໜ້ອຍໜຶ່ງນີ້ກໍກິນໂລດເດ້. ອ້າວ ມັນເປັນ ແງ່ມັນນະ ມັນເປັນຊີ້ນອ່ອນເດ້. ໂດຍ ເປັນຊີ້ນອ່ອນມັນກໍຢາກນັ້ນໂລດເດ້. ໂດຍ ໂດຍ ທາງເຈົ້າມັນນະ ມັນໜາ ມັນຫຍາບ ມັນມຶນແລ້ວບໍ່? ໂອ້ຍ ມັນແກ່ແລ້ວ ໜັງມັນລອຍເນາະ ມັນທົນແດດທົນ. ໂດຍ ເອົາ ບໍ່ໄດ້ຊື້ເອັມລົງເອັມຮ້ອຍມາເດ້ມື້ນີ້ນະ ບໍ່ໄດ້ແວ່ໃສເລີຍ. ຫິວເຂົ້າຟ້າວຈວດຈາດມາເລີຍ ຂ້ອຍກໍໄດ້. ຊື້ເນາະ ມື້ຊື້ມື້ບໍ່ນະເຮີ້ຍ ເຮັດໄດ້. ເປັນໄຂ້ໄດ້ຈັກມື້ແລ້ວບ່າວບໍ່? ຂ້ອຍນະບໍ່? ໂດຍ. ໂອ້ ສອງມື້ເລີຍ. ຂ້ອຍຫັ້ນມາຮຽບຮ້ອຍແລ້ວເດ້ ຂ້ອຍນີ້ມາຮຽບຮ້ອຍ ມີແຕ່ວ່າຕັດໄມ້ຈຳໄຄເຮັດໄມ້ປີ້ງໂລດແຫຼະ. ມື້ວານຝົນຕົກອັນແຮງຢູ່ບໍ່ບ່າວ? ພໍດີດິນລາຍ ພໍດີດິນລາຍ. ແມ່ນ ໂອ້ ພໍດີວ່າ ພໍດີໃຫ້ເຮົາຕື່ນເຕັ້ນ ພໍດີໃຫ້ເຮັດຫຍັງກໍຍາກນະ ຂ້ອຍຊິເວົ້າແລ້ວກໍໄດ້ ພໍດີຮຸບຫັ້ນນະ. ເຮັດພໍດີຂະມັງຕິ ມັງຄັງເຫດໄປຊື່ຈັ່ງວ່າ. ໂດຍ. ເຮົາຊິເວົ້າກໍ ເຮົາກໍເວົ້າບໍ່ໄດ້ ເຮັດໄດ້ ມັນຂອງທຳມະຊາດເນາະ. ໂດຍ. ຂອງເພິ່ນລ້ຽງມະນຸດມະນາຢູ່ແລ້ວ. ອັນນີ້ນະ ເພິ່ນໂຜດໄພມະນຸດມະນາ. ລົມມາຫ້ວຍຫ້ວຍ ຊິບໍ່ໄດ້ເລາະກົບເລາະຂຽດບໍ່ຊຸມື້ນີ້ນະ? ຢ່າເວົ້າໃຫ້ລາວຮ້າຍເດ້ ພີ່ນ້ອງເອີຍ ລຸງກໍໄດ້. ຄືວ່າເລາະນີ້ໄດ໋. ເອົາ ບໍ່ຊ່າງມາເລາະຕິ. ແຕ່ຍັງເຫັນຕາກົບຊື່ ຂ້ອຍກໍຍັງວ່າບໍ່ແມ່ນກົບ ມັນຕາລິງຕາລາຍໄປແລ້ວ ມັນເມື່ອຍເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນອີກມື້ທີສອງ ມື້ນີ້ກໍໄດ້. ແຕ່ເກົ່າຍັງວ່າ ຈັກຊິໄປທາງໃດ. ໂອ້ຍ. ແຕ່ເກົ່ານີ້ກິນແກງປູແກງປາ ແກງກົບນ້ອຍ ແກງກົບໃສ່ໝາກບວບໝາກບຽບ. ໂດຍ. ນີ້ໂອ້ ຢ່າໃສ່ຫຼາຍໆ ຟືນນະ ພໍແລ້ວສ່ຳນັ້ນນະ. ສີມັນກ່ອນ ຈັກອັນໃດຄິດວ່າ ໂອ້ຍ ເຂົ້າໃຫ້ໃຫຍ່ມັນຊິເຂົ້າວິດຢູ່ບໍ່ວະ. ໂດຍ. ມື້ນັ້ນເພິ່ນຖາມວ່າ ໂອ້ຍ ວ່າລາວກ່ຽວຜູ້ດຽວບໍ່ນີ້ວ່າ ບໍ່ແລ້ວ ກ່ຽວກັບອ້າຍໃຫຍ່ເຮົາວ່າ. ໂດຍ. ກ່ຽວກັບອ້າຍໃຫຍ່ວ່າ. ໂດຍ. ເອົ້າ ອ້າຍໃຫຍ່ໃສ? ອ້າວ ເຈົ້າຍັງບໍ່ຈັກເນາະວ່າ ອ້າຍໃຫຍ່ມາກ່ຽວຊ່ອຍວ່າ. ເພິ່ນວ່າ ໂດຍ ອັນວ່າຜູ້ເພິ່ນມາກ່ຽວເພິ່ນກໍຖາມຫາແຕ່ເຈົ້າເດ້. ລຸງເຮີມໄປໃສຄືບໍ່ມາ ເພິ່ນວ່າ. ໂດຍ. ບັດມາກ່ຽວນຳ ລຸງເຮີມບໍ່ມາ ເພິ່ນວ່າ. ໂດຍ. ອ້າຍໃຫຍ່ ອ້າຍໃຫຍ່ໃສ? ອ້າຍໃຫຍ່ຢູ່ທາງໃນ ທາງຕ່າງປະເທດພຸ້ນ. ອັນນີ້ແຫຼະ ເຂົາວ່າ ເພິ່ນຈະວ່າເພິ່ນຖາມຫາເຈົ້ານຳ. ໂດຍ. ໃຫ້ລຸງເຮີມນະຄືບໍ່ມາ ມາຊິ ອັນນ່າ ກິນອັນນີ້ ຂ້ອຍກໍຊື້ນ້ຳບອກນ້ຳບານແລ້ວມາສູ່ເພິ່ນກິນເນາະ. ໂດຍ ໂດຍ. ໂອ້ ວ່າ ມັນກໍບໍ່ຄືແຫຼະ ຄືລຸງເຮີມເນາະ ຂ້ອຍກໍໄດ້ວ່າ. ຂ້າໄກ່ພ້ອມບໍ່ມື້ນັ້ນນະ? ຊື້ໄກ່ໂຕໜຶ່ງ. ບໍ່ກິນນະ. ຕົ້ມຍຳມື້ແລງບໍ່? ແມ່ນ. ປາ ຕົ້ມມັນປານຫຍັງເດ້ເນາະ ວ່າເນາະ ຍາມນີ້ເນາະ. ຮະ? ຕົ້ມມັນປານຫຍັງເດ້ຍາມນີ້ເນາະ. ມັນແຫຼະ ໄກ່ແມ່ ຄືໄກ່ແມ່ສາວ. ໂດຍ ໂດຍ ເວົ້າງ່າຍໆວ່າຕົ້ມໄກ່ຍາມມື້ແລງ. ແມ່ນ. ກ່ອນຊິໝູ່ຊິກັບຊິເມືອເນາະ. ແມ່ນ. ຄຳວ່າເມືອກໍ ຄຳວ່າເລິກ ຢ້ານວ່າເລິກບໍ່ລື່ນກໍເມືອກໍເມືອຊັ້ນແຫຼະ ເຮີ້ຍ ວ່າຢ້ານໄກ່ຕົ້ມໄກ່ເບິດແລ້ວວ່າ. ນ້ຳໃຈຢູ່ ເຮົາກໍຢາກໝູ່ເມືອຢູ່ແລ້ວເນາະ ມັນຈັ່ງບໍ່ກິນບໍ່ຫຼາຍຄົນເນາະ ແລ້ວບໍ່. ໂດຍ ພີ່ນ້ອງເອີຍ ເປັນຖ່ານຄັກອີ່ຫຼີ ໄຟກໍໄດ້ ຈັ່ງໃດກໍຕາມແຕ່ ຢ່າໃຫ້ມັນປິວເຂົ້າກອງເຂົ້າໄດ້ບ່າວເອີຍ. ໂອ້ ບໍ່ໄດ້ເລີຍ ຄັນປິວເຂົ້ານີ້ກໍເບິດແລ້ວຂ້ອຍ. ທີ່ໃດໃຜກໍບໍ່ໄດ້ເຊື່ອແລ້ວວ່າມັນປິວໃສ່ ຂ້ອຍກໍຊິວ່າຂ້ອຍຈູດຫັ້ນແຫຼ້ວ. ຈູດເຮັດຫຍັງ ເຂົາກ່ຽວວ່າປານນີ້. ແລ້ວຈັ່ງວ່າ ແຕ່ວ່າບ້ານເມືອງເພິ່ນແລ້ວ ເຊື່ອ ເພິ່ນຊິວ່າ ໂອ້ຍ ໂອ້ຍ ມັນເປັນຫຍັງ ມັນນັ້ນນີ້ ຫວາຍເດ້. ຄຳແທ້ ໂອ້ຍ ເບິ່ງວ່າຂ້ອຍເຮັດນະ ຫູດັງຈົນຫິ້ວ ຂ້ອຍວ່າຢ້ານ ຫູດັງຈົນຫິ້ວນີ້ ທີ່ມາມັນແບບໃດ ຫູດັງຈົນຫິ້ວນີ້? ອ້າວ ເມື່ອຍເນາະ. ອໍ ຢ້ານບໍ່ກຸ້ມລູກກຸ້ມຫຼານ ກຸ້ມພໍ່ກຸ້ມແມ່ ກຸ້ມແມ່ເນາະ. ເພື່ອ ໃສ່ຫຼາຍໆ ຈະຟືນກັນ ຈັກໜ້ອຍມັນເບິດ ນີ້ ຄຳນັ້ນກໍພໍແລ້ວ. ຫຼົງໆລືມໆ ຟືນລຸກວາບຢູ່. ມາເມື່ອກີ້ນີ້ເຫັນຍ່າງວັບ ວັບ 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 ແມ່ນພໍ່ນ້ອງຕ່າຍບໍ່ ອັນໄປຫາປາບໍ່ຈັກບໍ່? ເພິ່ນໄປຫາປາ. ອາກຸຍ ພີ່ນ້ອງເອີຍ ຈັກລາວຊິມາງ່າຍບໍ່ນີ້ ຄັນລາວມາຊິປີ້ງປາໃຫ້ພີ່ນ້ອງເບິ່ງ ກິນນຳກັນແຊບໆອີກ. ໄປແລ້ວ. ໂດຍ ລະຄືກາງຄ່ຳກາງຄືນນັ້ນ ຍັງບໍ່ໄດ້ອອກບາດນີ້ ເອົາໜ້າ ຂ້ອຍເອົາໜ້າຫາຍິງເອົາ ນ້ຳໃສຄັກ ຂ້ອຍເຍືອງຄືນ ລົງໄປຄືນນີ້ ຂ້ອຍເຍືອງໝູ່ແຖວນີ້ ຫຼາຍປາຂາວ. ປາຂາວຫຼາຍຄັບ. ຕັດຫົວກ້ອຍເນາະບ່າວເນາະ ຄືອັນພໍ່ເຖົ້າຈານເຮັດມື້ນັ້ນເນາະ. ໂອ້ ຈັກມື້ກ່ອນເຫັນລາວຊິຊວນອອກມາຢູ່ບ່າວເອີຍ. ບໍ່ໄດ້ ລາວກໍເຮັດຄັກຢູ່. ຍອມຮັບອີ່ຫຼີ. ອ້າຍໃຫຍ່ເຮົານະ ບໍ່ໄດ້ເພິ່ນເຮັດນະ ເພິ່ນ ມື້ຄືນນະເພິ່ນດິນ ອັນນ່າ ຕົກປຸກເພິ່ນວ່າ ຕົກປຸກ ບັກກຸ້ງໄກ່. ແມ່ນ. ມື້ຄືນນີ້ພານ້ອງນີນີໄປ ເພິ່ນ ເຮົາລົງລູກຫຼານມັນກໍເຕັ້ນແລ້ວ ເພິ່ນກໍ ຊິແມ່ນເພິ່ນໄລ່ແລ້ວວ່າເພິ່ນຟືນເດ້. ບັດມາເຊົ້ານີ້ບັດເພິ່ນເອີ້ນແວ່ກິນເຂົ້ານຳແດ່. ມາ ມາ ເພິ່ນວ່າ ອັນ ຊື້ຊີ້ນຄວາຍເພິ່ນວ່າ. ເອົາ ບຸນອອກພັນສາວັນນ້ອຍ. ໂດຍ ໂດຍ ນີ້ນະ ເພິ່ນ ຄືນນີ້ນັ້ນບ້ານເພິ່ນໃຫ້ບ້ານເຮົາເອົາກ່ອນ. ໂດຍ ໂດຍ. ມື້ຄືນນີ້ ໄດ້ແລ້ວ ມັນລຸກແລ້ວ ຢ່າໄປຖິ້ມໃສ່ ພໍແລ້ວ ໄປອອຍໄຟຊະ. ຫາຕັດໄມ້ປີ້ງມາໄປ. ທີແລກກັບຂຶ້ນມາແລ້ວ ລົມເຜົາຕາວີວີ ນັ່ງຢູ່ຮົ່ມຫຍັງໂລດ ມັນອົດບໍ່ໄດ້ແລ້ວຂ້ອຍນະ. ມັນຢາກງີບບໍ່? ຄຳວ່າ ແມ່ນແທ້ເດ້ ຄຳວ່າເນາະ. ບັນຍາກາດມັນໄດ້ແທ້ເດ້ພີ່ນ້ອງເອີຍ. ຂຶ້ນມາເທິງແລ້ວມັນຢາກເວເອົາໄດ້ຂ້ອຍ. ເອົາຄືຢູ່ ຄຳຢູ່ໄຮ່ນານະ ຄຳເຮັດດີໄດ໋. ໂດຍ ໂດຍ. ກ່ຽວຕຳຕາມມັນຫຍ້າຫຍ້າ ຂ້ອຍເກາະຫ້ຳໄປເບິດເລີຍ ຂ້ອຍບໍ່ໄດ້ ໂດຍ ຫຍັງ. ຄັນຂຶ້ນມາຮ້ອນ ອັນວ່າຮົ່ມໄຟນີ້ແຫຼະ ມັນຢາກເປັນທາງໃໝ່ໂລດບໍ່? ແມ່ນ ຄຳກ່ຽວຫຍ້າ ເຂົ້າຫຍ້າເຂົ້າຫຍັງນີ້ແບບ ບໍ່ໄດ້ວ່າໄດ້ເອົາພົມແລ່ນໆນະ ເອົາ ໂດຍ ພົມຮ້າຍ ພົມຢາກຮ້າຍໄດ໋. ໂດຍ ໂດຍ. ຄຳວ່າເຈົ້າຊິໄປເຮັດຄອຍນະ ຢ່າໂລດ ເອົາພົມຢາກຮ້າຍໂລດ ເລື່ອງເອົາເຂົ້າຫຍ້ານີ້. ໂດຍ ຕຳ ໃຈກໍຕ້ອງຂຶ້ນນຳແມ່ນບໍ່ບ່າວ? ສູນຫຍັງລະແມ່ນເອົາໂລດ. ຕັດໄປໂລດ ທັນວີໆໂລດ. ໂອ້ຍ ເອົາ ໝັກຮຽບຮ້ອຍແລ້ວໄດ໋. ມັນບໍ່? ໂດຍ ຮຽບຮ້ອຍ ຮຽບຮ້ອຍແລ້ວ. ຕອນແລກເຂົາວ່າຊິປີ້ງຢູ່ເຮືອນແມ່ນີ້ນີ້ ວ່າລາວບໍ່ກິນນຳ ລາວວ່າຕົ້ມອຸ່ນ ອັນວ່າ ອັນຫຍັງພີ່ນ້ອງ ກະເພາະປາກັບອັນວ່າ ແກ້ເຊື່ອອີກກ່ອນເດີ. ໂດຍ ໂດຍ. ແກ້ເຊື່ອແລ້ວ ໃສ່ສອງຊັ້ນໄດ້ ກົງໄດ້ອົບຜິວເດ້. ຂະໜາດອົບໄດ້ເດ້ນີ້ເນາະ. ອົບແລ້ວນີ້ ຜິວຂາວເນາະ. ເສື້ອກໍອົບກັບຜິວກັບໂຕນີ້ມັນກໍບໍ່ຢາກປານໃດແດ່ ມັນຂາດເທິງແດ່. ມັນແມ່ນຫຍັງ? ຂ້ອຍຂາດ ຂາດ ບໍ່ແມ່ນຂາດຍ້ອນຫຍັງແດ່ນີ້? ຂາດຍ້ອນຫຍັງ? ຈີ່ຄຽນມື ກ່ຽວຕຳ ກ່ຽວເກາະ ຂາດເລືອດເປັນໄສ້ໄປ. ເອົາ ຊິດຫຍ້າເດ້. ໂອ້ ລາງເທື່ອກໍຈະຂາດ ໂອ້ ມືຂາດບິ້ງໜຶ່ງມື້ນັ້ນ. ເບິ່ງວ່າ ມັນບໍ່ກະຕຳໃສ່ຫຍ້າ ຕຳຫົວເລັບຕົວເອງ. ໂອ້ຍ ຕຳເລັບ ໃຊ່ລະ ຄັນຊິດ ຊິດແລ້ວນິ້ວຂາດ ຍັງແລ້ວນະມື້ນັ້ນນະ. ນີ້ໄປໂທຫົວເລັບຂາດ. ໂດຍ ມີແລ້ວບໍ່ໄປປີ້ງນະ? ມີແລ້ວ. ຕະຫຼົກພີ່ນ້ອງ ມື້ນີ້ຊົງໄຊ ລິດຢາອັນວ່າປະນວນສັກໃຫ້ວານນີ້ ອອກແລ້ວຊົງໄຊ ມີແຮງຂຶ້ນມາແດ່ແລ້ວຊົງໄຊເນາະ. ກໍມີແຮງແລ້ວ ເພິ່ນກໍໄດ້ປະວີເຮັດຄືນນີ້ ລາວກໍເບິ່ງແລ້ວວ່າ ໄຂ້ດີແທ້ລາວ ປ້າຊິຊັກເບິ່ງລາວວ່າ ຈັບໃສ່ນີ້ໂລດ. ແຕ່ວ່າບັດມາເບິ່ງນີ້ ບັດຮັບອີກ ບັດນີ້ໂລດ ຍ່າງມາ ຂ້ອຍຍ່າງມາແຕ່ເຮືອນຄືນນະ ຄ່ອຍເຊຍ ຄ່ອຍມາຊີ້ແຫຼະ ຮ້ອນກາຍ ກາຍມາ ປ້າດ ປາວີເຮັດແລ້ວບາດນີ້ ໂອ້ຍ ໂພດໂພ ວ່າ ໂອ້ ຊັກເຈັບບໍ່ເຈັບ ວ່າຊິບໍ່ໃຫ້ເງິນໄດ້ເນາະ. ຊັກເຈັບອີກແລ້ວ ວ່າໄປ ຈັກວ່າຊິບໍ່ໃຫ້ເງິນດອກ ເຮົາຊັກເຈັບ ເອີ ແຕ່ກໍຊັກເຈັບຊີ້ກໍບໍ່ເອົາເງິນດອກເນາະ. ເອີ. ໂພດໂພແລ້ວບ່າວວີແລ້ວ ໂອ້ຍວ່າ ບັດນີ້ກ່ອນຊິເວົ້າຫຍອກບ່າວວີເບິ່ງ. ໂດຍ. ປ້າຊັກເຈັບໄດ້ຍັງຊິເອົາເງິນຢູ່ບໍ່ ນີ້ວ່າ ເວົ້າຢູ່ໄດ໋ ໂອ້ ຊັກຕົບເຂົ້າຂາ. ພີ້ນາ ມາຕັດເອົາໃໝ່ພີ້ນາ. ກໍຍັງເຊຊູ້ເຊສາບ ເຫັນແລ້ວບາດນີ້ວ່າ. ເອີ ນີ້ໄມ້ປີ້ງ ຕົວມັນດິບໆນີ້ກໍໄດ້ນະ ຍອດໜໍ່ໄມ້ນະ. ຂ້ອຍກໍວ່ານັ້ນຢູ່ໄດ໋. ຮະ? ກໍພະຍາດກໍກ້າວ່າຈະມາເກີດກັບຂ້ອຍນີ້ວ່າ ແລ້ວເພິ່ນຊິມີຄວາມສຸກບໍ່ວ່າ. ນີ້ຂ້ອຍ ເອີ ຂ້ອຍບໍ່ໄດ້ພາຢູ່ນີ້ເດ້. ພາເຮັດອີ່ຫຼີ. ເອົ້າ ເພາະວ່າພາເຮັດເດ້ເນາະ. ໂດຍ. ຂອງແນວບໍ່ເຮັດ ໃຜຊິເຮັດບາດ. ເອີ ກ້າມາເກີດອີ່ຫຼີບັດນີ້. ກ້າມາເກີດຢູ່ນຳອີ່ຫຼີວ່າ ກ້າແທ້. ໃຈເຖິງ ໃຈເຖິງອີ່ຫຼີຕິ. ເວົ້າເລື່ອງພະຍາດບໍ່ນີ້ ໃຈເຖິງນະ. ເວົ້າເລື່ອງພະຍາດ ເບິ່ງບໍ່ແຍງແທ້ວ່າ. ໂອ້ຍເນາະ. ໄປຈັກເພິ່ນຊິຕາຍກັບຂ້ອຍຕິ. ເອີ ຝົນຕົກດິນຍີ້ໆ ເຂົ້າເຕັມນາ. ໂດຍ. ໃຜຊິເບິ່ງຊິແຍງເຂົ້າເນາະ ກ້າແທ້ວ່າ. ໂພດໂພນີ້ແຫຼະ ຂ້ອຍມາງຶດຢູ່. ງຶດພະຍາດມາເກີດນຳນີ້. ງຶດເປັນໄຂ້ເປັນໜາວມາເກີດນຳນີ້ເນາະ. ເອີ ແທ້ກະ ໂອ້ເນາະ. ເອີ. ເຂົ້າລູກຫຼານແລ້ວມາ. ພໍແລ້ວຊັ້ນນັ້ນແຫຼະ. ເອີ. ໃຫ້ລູກຫຼານມາມັດ. ໂດຍ. ໃຫ້ ມາມັດໃຫ້ກໍຍັງບໍ່ໄດ້ຍອມເລີຍ ຍັງບືນ ຍັງຈະລົງໄປນຳເຂົາອີກຢູ່ເດ້. ໂດຍ. ເຂົາວ່າ ແລ້ວ ເອີ ຢ່າດອກ ເຮົາຊິມາດອກລຸງເອີຍວ່າ. ເອີ ລູກຫຼານນະ ມັນເຮັດແລ້ວ ມັນໃຈນະ ມັນຢາກເອົາຢູ່ ມັນບາດມັນຊ່ວງແລ້ວ ກິນຢາຊ່ວງ. ໂດຍ ໂດຍ ໂດຍ. ວ່າ ໂອ້ຍ. ຍອມພະຍາດ. ຍອມແລ້ວ ຂ້ອຍກໍໄດ້ ໂພດໂພແລ້ວ. ຈັກຊ່ຳໃດພີ່ນ້ອງເອີຍ ເທື່ອແຂງແຕ່ຍອມຊ່ຳພະຍາດ. ອີ່ຫຍັງນະບ່າວ? ມື້ເຊົ້ານີ້ແມ່ຕູ້ວ່າຢາກ ລາວວ່າຢາກມານາ. ແມ່ພວກກຳລັງຝົນຟ້າລະ ຝົນຟ້າຊິໄປໃສແມ່? ໂອ້ ວ່າຊິໄປນຳລູກພຸ້ນເນາະ ຂີ້ບາບລູກລາວວ່າ. ບາດໂທ້ ຢ່າໄປເຮັດຊັ້ນເດ້ເຮີ້ຍ. ໂດຍ. ຢ່າເລີຍເຮີ້ຍແມ່ ຢ່າໄປເວົ້າຊັ້ນເດ້ວ່າ. ຄຳມາ ໄປກໍຄືເກົ່າເນາະ ຊິໄດ້ເຮັດຫຍັງຫັ້ນນະວ່າ. ເອີ. ຊິໄປເຮັດຊັ້ນວ່າ ເຮົາມາຫັ້ນ ນັ່ງຢູ່ເຮືອນນັ້ນ ລູກມາຫາ ເຫັນນັ່ງມຶນຕາມອງແມງ ເຮົາກໍດີໃຈເດ້ແມ່ວ່າ ເຈົ້າບໍ່ຕ້ອງຫ້າວກະດິກກະດິ້ງກໍໄດ້ວ່າ ບໍ່ຕ້ອງວ່າຢາກມາເຮັດນຳເຮົາກໍໄດ້ດອກວ່າ. ໃຊ້ຄຳວ່າກະດິດກະດິ້ງ. ເອົ້າ ມາຫຍັງ ເຊຊູ້ເຊສາບມາ ບໍ່ໄດ້ເຫັນຮຸ່ງ. ໂດຍ ໂດຍ. ເອີ. ເພື່ອຫຍັງຕິ? ບໍ່ໄດ້ເຫັນຮຸ່ງ. ປີ້ງຊີ້ນພີ່ນ້ອງເອີຍ ຊື້ຊີ້ນມາແຕ່ຕະຫຼາດ. ເມືອບອກເພິ່ນເຊົ້ານີ້. ໂດຍ. ລູບຂຶ້ນໄປກໍເຫັນພໍ່ແມ່ພີ່ນ້ອງເພິ່ນບອກກົດໃຈ ເຈົ້າກໍກົດໃຫ້ເພິ່ນແດ່ວ່າ ກົດ ເພິ່ນກໍເປີດລຳເປີດຮ້ອງໃຫ້ຟັງແລ້ວວ່າ ເອີ ຊັ້ນບໍ່ລະວ່າ ກົດໂລດວ່າແມ່ເອີຍວ່າ ມັນບໍ່ພໍເສຍຫາຍຫຍັງດອກວ່າ. ເມື່ອຍເດ້ ໂອ້ຍ ມື້ນີ້ ເອີ ຄຳວ່ານີ້ ບາດນີ້ແມ່ຊິກົດດອກລະວ່າ. ເອີ. ກົດບັດເຫັນເພງເຂົາລຳກະລອງຍໍບັດ ເອີ ແນວນີ້ໃຄດອກລະວ່າ ຄຳເຫັນເພງມ່ວນທີ່ເກີດ ແມ່ກໍຢາກເບິ່ງຢູ່ດອກລະວ່າ. ອັນນີ້ໂລດ ເອີ ກົດບໍ່ໄດ້ເຫັນເດ້. ມື້ເຊົ້າລາວໂທມາ ຂ້ອຍກໍຕົກໃຈເນາະ ກະດິກກະດິ້ງມາ ຮັລໂຫຼ ຫຳ ວ່າຊັ້ນ ມຶງໂທມາຫາແມ່ຕູ້ບໍ່ ວ່າຊັ້ນ ບໍ່ເລີຍ ໃຜຊິໂທໄປຫາເຈົ້າວ່າ. ເອົ້າ ໃຜຊິໂທມາຫາກູຊັ້ນນະວ່າ ໂອ້ຍ ເນາະ. ເອີ ໄປແລ້ວລະວ່າ ໄປສັກຢາແລ້ວລະວ່າ. ເອີ ໂທ້ ດີດອກ ໄດ້ຊ່າງເປັນລູກເດ້. ມື້ນັ້ນມັນບົດແດ່ ມື້ນັ້ນໂດດ ບະ ບະ. ໂດຍ. ມຶງ ນ້ຳໃຈຂ້ອຍຢາກໃຫ້ມັນແດດຊິໄດ້ບໍ່ ຂ້ອຍຊິລົງໄປຂ້າພະຍາດ ມັນແທ້ວ່າ. ເອີ ເອົາແດດຂ້າພະຍາດ. ເອົ້າ ມັນເຮັດແຂ່ງ ເຮັດໃສ່ມັນນີ້ແຫຼະ ມັນບັດເຫັນບົດເຫັນຫຍັງແລ້ວເຮັດຢາກຄືໜາວນະ ຢາກຄືໄຂ້ຄືຫຍັງ ເອີ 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 ວ່າຊິເອົາເພິ່ນເບິ່ງວ່າ ມັນແດດຊິນັ້ນ ລົງໄປເຮັດໃສ່ມັນ. ເຈີກູແທ້ລະບັດນີ້ ໃຫ້ມັນບໍ່ມີຄວາມສຸກເດ້. ໂດຍ. ອໍ ລົງໄປຂັງມັນຢູ່ຫັ້ນ ເຫງົາຢູ່ຫັ້ນ ເຫງົາດີກັນເນາະ. ນີ້ຍັງຢາກກ້າເຮັດກົກເດ້ຍ ກ້າຊິເຮັດຢາກເປັນກົກເດ້ຍເນາະ. ເຂົ້າເຕັມໄຮ່ເຕັມນາ ຍັງຢາກເຮັດເວົ້າ ເຮັດຢາກໄຂ້ຢາກໜາວໃສ່ ໃຜຊິເບິ່ງຊິຄົວເນາະ. ຂ້ອຍເບື່ອເດ້ຂ້ອຍໄດ໋. ເອີ ໂອ້ຍ ຢາກຮ້ອງຂຶ້ນພະບາດໄປເລີຍເນາະ. ໂອ້ ບໍ່ໄດ້ມີໃຜເນາະ. ພໍແລ້ວ ປີ້ງອັນດຽວນີ້ກໍພໍ ນັ້ນເກັບໄວ້ກ່ອນກໍໄດ້. ປີ້ງອັນດຽວນີ້ກໍພໍແລ້ວ. ໂອ້ ມັນກໍນັ້ນແລ້ວເຮີ້ຍເບາະ. ປີ້ງໄປເລີຍບໍ່? ປີ້ງເລີຍແລ້ວ. ມີຜູ້ສຳລອງ ມີເອື້ອຍມີອ້າຍຢູ່ນຳກໍຍັງໄຄ. ໂດຍ. ເຈັບເປັນກໍເຂົາບອກເນາະ. ເອີ ອັນວ່າ ໄຂ້ກໍບໍ່ລົງ ໄຂ້ໄດ້ເບາະ. ເອີ. ອັນນີ້ຜູ້ດຽວໂຕຄົນໂດນ ກ້າກົກເດ້ຍ. ກ້າເຮັດແບບນີ້ໃສ່ວະ. ທີ່ຈົ່ມນີ້ບໍ່ໄດ້ຈົ່ມໃຫ້ໃຜ ວ່າຈົ່ມໃຫ້ເຈັບໃຫ້ໄຂ້ໃຊ່ບໍ່ດຽວນີ້? ຈົ່ມເຈັບໄຂ້ ມັນມັກເປັນນີ້ແຫຼ້ວ. ຂ້ອຍກໍບໍ່ໄດ້ຄິດດອກວ່າຊິເປັນມື້ນັ້ນກໍໄດ້. ໂດຍ. ບໍ່ໄດ້ຄິດວ່າຊິເປັນໄຂ້ເປັນໜາວໃດ. ແລ່ນຫາບເຊຊູເຊສາບ ລູກຫຼານມາຊ່ອຍຢູ່. ຜົວສະດວງເພິ່ນແລ້ວ ລາວກໍມາ ໂດຍ ແລ່ນຊ່ອຍ ຂັບມາບັດ ອຸ້ຍ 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 ຜູ້ດຽວ ຄຳວ່າຍ່າງໄດ້ ເມືອໄດ້ຫັ້ນ ເມືອກາງຄືນ. ໂດຍ. ອັນນັ້ນມັນເມືອບໍ່ໄດ້ ເຄື່ອນບໍ່ໄດ້ ລຸກໄປມັນຈະເຊເນາະ. ຖືມັດໄດ້ຫຍັງວະ. ຖືກໄຂ້ມັດ ຢາກຮ້າຍວ່າຊິລົງລ້າງແຄ້ນ ມັນຄັນມັນແດດກໍຄັກ ແອວມັນຄັກໂລດບັດນີ້. ເມື່ອເຫັນຜູ້ເສກຜູ້ສາວລຽນທຽນຄືນີ້ແລ້ວ ປາດ ເພິ່ນກໍຫ້າວກະດິ້ງກະດິດ ຊື່ນແລ້ວເພິ່ນກໍໄດ້ ເບິ່ງເຂົາ ເບິ່ງເດືອດໆ ເບິ່ງແລ້ວ ເບິ່ງກັນແລ້ວເນາະ ເຮົາກໍບໍ່ໄດ້ ຄິດໃນໃຈມີຄວາມຄິດຢູ່ວ່າ ໂອ້ຍ ຢາກໄປໄລ່ໄປກ່ຽວເຂົ້າຊ່ອຍຢູ່ນາເດ້ ມີບໍ່? ເນາະ ເຮົາກໍຄິດແຕ່ວ່າ ໂອ້ຍ ແຕ່ເຮົາເປັນຕາແພງແທ້ ອີນາງຜູ້ນີ້ເນາະ ເຮົາກໍໃກ້ ໂອ້ຍ ກ່ຽວເຂົ້າເວົ້າຫຍອກໄປນຳເດ້ ສາວເຮົາກໍຄິດໄປຢູ່. ເອີ ເວີຍເຮີ້ຍ ມື້ນີ້ຄາລົມຄົມຄາຍມື້ນີ້ວ່າ ແທ້ກັບໝູ່ມາກ່ຽວເຂົ້າ ໝູ່ເຫັນອັນວ່າ ກະປ໋ອງອັນວ່າ ນຳຄະນາຍຄະນານະ ປ໋ອງເບຍປ໋ອງຫຍັງນະ ເຂົາກໍທ້ວງເດ້. ໂດຍ. ອັນລູກຫຼານນະ ເຂົາກໍທ້ວງວ່າ ໃຜໄດ້ກິນອັນນີ້ເນາະ ລຸງດີບໍ່ກິນນີ້ ເຂົາວ່າ. ເອົາມາໃຫ້ກໍບໍ່ແມ່ນຂ້ອຍກິນເດ້ ໝູ່ກິນຂາຍໄປໃຫ້ໄປນາ ໝູ່ກໍຖິ້ມປ້ອງລົງ ເຂົາເຫັນເຂົາກໍທ້ວງ. ໂດຍ. ຂ້ອຍວ່າ ໂອ້ຍ ກໍພໍຢູ່ນຳນັ້ນແລ້ວວ່າ ກຶບໂຕນີ້ເຂົ້າໄປແລ້ວກໍຄື ມັນເກືອບຄິດໄປເນາະ ໃສ່ເຫັນໜ້າຜູ້ເສກຜູ້ສາວຊຸມນ້ອຍແນວນັ້ນກໍມີແຮງໄປວ່າ. ໂດຍ. ເວົ້າຊັ້ນ. ໂດຍ. ແທ້ ໂອ້ຍ ເບິດເປັນເດືອນກໍຍັງບໍ່ໄດ້ເຂົ້າຂວດໜຶ່ງ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ເອົາ ມີກຳລັງໃຈນະ. ໂດຍ ມີແຕ່ວ່າເອົາກິນເຂົ້າກິນນ້ຳພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງ. ສະບາຍດີເດີ. ໂອ້ຍ ເອົາຄຳເວົ້າຄຳວ່າມາແຕ່ທາງໃດບັດນີ້ວະ. ເນາະ ຊິໃຄແນ່ວ່າມັນໄດ້ມີປີ້ງຊີ້ນປີ້ງຫຍັງມາຕ້ອນມາແຕ່ນະ ຂຶ້ນມາ. ໂດຍ. ອັນນີ້ຂຶ້ນມາບໍ່ໄດ້ກິນກັບແມງມັນເທື່ອລະສອງໂຕ ເຂົ້າກໍຍັງຄືເກົ່າ. ໂດຍ. ໂຊດຢູ່ນະ ແມງມັນນະ. ໂດຍ ແມງມັນກ່ຽວເຂົ້ານະ ເຫັນມັນຕິ. ຈ້ຳແຈ່ວກັບແມງມັນ. ໂດຍ. ລາງເທື່ອກໍຫໍ່ຊ່ຳກະປັ້ນນີ້ແຫຼະ ໃສ່ຖົງໂສ້ງລົງໄປກໍ. ໂດຍ. ແລ້ວແມງມັນກໍບໍ່ໄດ້ວ່າຈ້ຳແຈ່ວຈ້າວນະ ຫຍ້ຳແມງມັນແລ້ວກໍຈົກເອົາເຂົ້າແລ້ວກໍຍັດຫຍ້ຳນຳຫຼັງເລີຍ. ບໍ່ມີເວລາດອກວ່າ ຊູຖ້າບໍ່ມີເວລາ ບໍ່ມີເວລາ ກິນໄປເລີຍ. ຢ່າຟ້າວຫຼາຍ ຍັງເຫຼືອໜ້ອຍດຽວໜຶ່ງ ຄ່ອຍໆເຮັດໄປແຫຼະ. ຂ້ອຍກໍຊິແມ່ນວ່າມັນແລ່ນກ່ຽວເລີງເລີຍ ຂ້ອຍຊິແມ່ນເຮັດກະປຸກນີ້ນະ. ໂດຍ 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 ວ່າ ພໍ່ແມ່ພີ່ນ້ອງເພິ່ນກໍວ່າຢາກໄດ້ເຂົ້າປູກເຂົ້າແນວແລ້ວ. ໂດຍ. ແຕ່ກີ້ວ່າຂ້ອຍກໍຕິຢູ່ເດ້. ໂດຍ. ຂ້ອຍກໍວ່າບໍ່ຢາກອັນນັ້ນແຫຼະ ຂ້ອຍມັນເປັນເຂົ້າຫົວສາວ. ໂດຍ ໂດຍ. ໄປເລີຍ ອັນວ່າເພິ່ນເວົ້າແລ້ວ ໝູເດ້. ໂດຍ. ໝູສາວນີ້ກໍໃຫ້ຄົນເພິ່ນຍັງບໍ່ໄດ້ໃຫ້ເນາະ. ໂດຍ. ໝູໝານີ້. ໂດຍ ໂດຍ. ໝາຫົວສາວ ອັນນີ້ກໍໄດ້ເຂົ້າຫົວສາວ ເຮົາຫາຊິເອົາພັນເອົາແນວມັນມາ. ໂດຍ. ເທື່ອດຽວໜຶ່ງ ເຮົາກໍບໍ່ຢາກເຝົ້າຄົນປານໃດແລ້ວວ່າ ເຂົ້າຫົວສາວ. ໂດຍ. ເອົາ ພີ່ນ້ອງເນາະ ມື້ນີ້ກໍມາກິນເຂົ້າກິນນ້ຳກິນນາ ເວົ້າລີຈັກໜ້ອຍກໍເຂົ້າບ້ານແລ້ວລະພີ່ນ້ອງເອີຍ. ຖິ້ມແລ້ວເນາະ ນ້ຳ ຖິ້ມແລ້ວ ຖິ້ມແລ້ວ ແລ້ວເຈົ້າຊິໄວ້ເຮັດຫຍັງ ຫຼືວ່າເຈົ້າຊິໄວ້ຊິຕົ້ມກົບບໍ່? ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ຢູ່ເຢັນເປັນສຸກ ອອກພັນສາແລ້ວພີ່ນ້ອງເນາະ. ລາພະເຈົ້າລຽບຮ້ອຍແລ້ວ ເມື່ອຄືນນີ້ກໍໄດ້ ມີແຕ່ວ່າແຕ່ນີ້ຕໍ່ໄປກໍຂໍໃຫ້ສຸຂະພາບແຂງແຮງເນາະ. ອອກພັນສາແລ້ວ ເອົາລູກເອົາເມຍກໍໄດ້ບໍ່ບັດນີ້? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ ໄດ້ແລ້ວເນາະ. ບາຍບາຍພີ່ນ້ອງເອີຍ ສະບາຍດີເດີ. ບໍ່ຫຍັງໄດ້ແລ້ວບັດເນາະ.